ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 2 ການນຳໃຊ້ Microsoft Excel EP ທີ 7 ຟັງຊັນພື້ນຖານທົ່ວໄປ ຕອນທີ 2. ຢູ່ໃນ EP ນີ້ເຮົາຈະມາຮຽນກ່ຽວກັບຟັງຊັນປຽບທຽບ ຫຼືວ່າ Logical. ແມ່ນອາຈານຈະໄດ້ສອນກ່ຽວກັບການນຳໃຊ້ສູດ if. ສູດ if ແມ່ນສູດ ຫຼືວ່າຟັງຊັນທີ່ໃຊ້ສຳລັບທົດສອບຕັກກະທີ່ເປັນເງື່ອນໄຂ ແລະ ການຕັດສິນໃຈໃນການເຮັດວຽກຕາມເງື່ອນໄຂທີ່ວ່າເຮົາກຳນົດລົງໄປໃສ່ກັບຂໍ້ມູນ ທີ່ມີທາງເລືອກໃນການຕັດສິນໃຈຫຼາຍທາງ ເພື່ອທີ່ວ່າໂປຣແກຣມຈະນຳເອົາເງື່ອນໄຂທີ່ເຮົາກຳນົດລົງໃນສູດນັ້ນໄປຄຳນວນ ແລະ ຫຼັງຈາກນັ້ນຈຶ່ງສົ່ງຄ່າກັບມາເປັນຜົນລັບວ່າຈິງຫຼືບໍ່ຈິງ. ໃນຜົນລັບນັ້ນຈະເປັນຕົວເລກ ຫຼືວ່າຕົວໜັງສືກໍໄດ້. ອາຈານຈະພານັກຮຽນມາເບິ່ງຕົວຢ່າງການນຳໃຊ້ສູດ if ຕົວຢ່າງທີ 1 ກັບການຄິດໄລ່ຄະແນນນັກຮຽນ. ໃນຕົວຢ່າງທີ່ອາຈານມີນີ້ ເຮົາຈະມາໃສ່ຢູ່ຫ້ອງໝາຍເຫດນີ້ ວ່າເສັງໄດ້ຫຼືເສັງຕົກ. ເຮົາມາເບິ່ງວິທີສ້າງສູດກັນເລີຍ. ໃນນີ້ນັກຮຽນສາມາດໄປຄລິກໃສ່ບ່ອນນີ້ Formula ແລ້ວໄປຄລິກໃສ່ໂຕ Logical ນີ້ ເລືອກເອົາ if ກໍຈະຂຶ້ນເປັນໜ້າຕ່າງແບບນີ້ຂຶ້ນມາ ຫຼືວ່ານັກຮຽນສາມາດພິມໃສ່ເທົ່າກັບໃນຫ້ອງ Formula Bar ຫຼືວ່າຫ້ອງນີ້ ຫ້ອງໝາຍເຫດນີ້ ເທົ່າກັບ if ແລ້ວເປີດວົງເລັບ ໃຫ້ນັກຮຽນໄປຄລິກໃສ່ Fx ຕົວນີ້ Insert Function ນີ້ ມັນຈະມີໜ້າຕ່າງ pop up ຂຶ້ນມານີ້ ຄື Logical Test. ເຮົາຈະໄປເລືອກເຊວທີ່ວ່າເຮົາຈະມາຄຳນວນ ຫຼືວ່າມາອ້າງອີງ ຄືຫ້ອງຄະແນນສະເລ່ຍນີ້ ແລ້ວພິມໃສ່ຕົວນີ້ ໃຫ້ພິມຄຳວ່າໜ້ອຍກວ່າ 5. ຕົວນີ້ Value if true ຖ້າວ່າຄ່າໜ້ອຍກວ່າ 5 ເຮົາຈະໃຫ້ເປັນຄຳວ່າເສັງຕົກ ໂປຣແກຣມກໍຈະໃສ່ວົງຢືມໃຫ້. ຖ້າຫາກວ່າໃຫຍ່ກວ່າ 5 ຈະເປັນຄຳວ່າເສັງໄດ້ ປຶບ ຄລິກໃສ່ໂອເຄ ຈະຂຶ້ນເປັນເສັງໄດ້ ເພາະວ່າພຽງ 5 ຂຶ້ນໄປ. ເຮົາຈະມາເບິ່ງລາຍລະອຽດກ່ຽວກັບສູດກັນກ່ອນ. ຈະມີເທົ່າກັບ if ຫຼືວ່າ if ເປີດວົງເລັບ L5 L5 ໝາຍເຖິງຕົວນີ້ ຄະແນນສະເລ່ຍນີ້ ຄືຕົວນີ້ກັບຕົວນີ້ L5 ແລ້ວຄ່າໜ້ອຍກວ່າ 5 ໝາຍເຖິງຄ່າຄົງທີ່ ກໍຄືຕົວທີ່ເຮົາມາອ້າງອີງນີ້ ເປັນຕົວເລກຄົງທີ່ ຈຸດ ວົງຢືມ ເສັງຕົກ. ຕົວນີ້ເປັນຄ່າຜົນລັບທີ່ວ່າເຮົາຢາກໃຫ້ມັນອອກມາເປັນຕົວນີ້ ຖ້າວ່າໜ້ອຍກວ່າ 5 ມັນຈະອອກເປັນເສັງຕົກ ຈຸດ. ຄືຖ້າກໍລະນີທີ່ວ່າໃຫຍ່ເກີນ 5 ຈຸດ. ຄ່າຕົວທີ 2 ແມ່ນໃນກໍລະນີທີ່ວ່າ ຫາກວ່າຄະແນນສະເລ່ຍເກີນ 5 ຂຶ້ນໄປ ພຽງ 5 ຂຶ້ນໄປ ແມ່ນຈະໃຫ້ອອກເປັນເສັງໄດ້. ຕົວນີ້ເຮົາຈະໃສ່ວົງຢືມ ພິມຄຳວ່າເສັງໄດ້ ປິດວົງຢືມ ແລ້ວປິດວົງເລັບ ປຶບ ຕົວນີ້ ເວລາທຸກໆຄັ້ງທີ່ເຮົາພິມຕົວໜັງສືໃສ່ ມັນຈະຕ້ອງມີວົງຢືມ ຈະເປັນພາສາລາວ ຫຼື ພາສາອັງກິດ ຈະຕ້ອງມີວົງຢືມ ແຕ່ຫາກເປັນຕົວເລກ ແມ່ນເຮົາຈະບໍ່ໃສ່ວົງຢືມແບບນີ້. ຕົວຄຳວ່າເສັງຕົກເປັນທາງເລືອກທີ 1 ແລະ ຕົວຄຳວ່າເສັງໄດ້ເປັນທາງເລືອກທີ 2 ຂອງສູດຕົວນີ້. ເພື່ອວ່າໃຫ້ເຮົາເບິ່ງໄດ້ງ່າຍຂຶ້ນ ຕົວໃດທີ່ເປັນເສັງຕົກ ຕົວໃດທີ່ເປັນເສັງໄດ້ ເຮົາຈະໃສ່ສີໃຫ້ມັນກ່ອນເນາະ ຕົວນີ້. ກ່ອນອື່ນໃຫ້ນັກຮຽນໄປເລືອກເອົາຕົວນີ້ກ່ອນ ຕົວຊ່ອງໝາຍເຫດນີ້ກ່ອນ ແລ້ວໄປຄລິກໃສ່ບ່ອນນີ້ Conditional Formatting ເລືອກເອົາ Highlight Cell Rule ເພາະວ່າອາຈານເຄີຍສອນແລ້ວໃນ EP ທີ 4. Select ອັນນີ້ປຶບ ໄປຄລິກໃສ່ຕົວນີ້ Conditional Formatting Highlight Cell Rule ເລືອກເອົາຕົວນີ້ Text that contain ຄືຂໍ້ຄວາມ. ໃນນີ້ເຮົາຈະພິມໃສ່ຄຳວ່າເສັງຕົກ ປຶບ ໂປຣແກຣມກໍຈະໃສ່ສີໃຫ້ແບບນີ້ ຫຼືວ່າເຮົາສາມາດຕັ້ງສີທີ່ເຮົາຕ້ອງການນີ້ ເຮົາຈະເລືອກວ່າເປັນສີເຂັ້ມໆນີ້ ແບບນີ້ ໂອເຄ ເຮົາຈະສັງເກດໄດ້ງ່າຍຂຶ້ນເນາະ. ເຮົາມາທົດລອງປ່ຽນເບິ່ງ ຕົວນີ້ເປັນເສັງຕົກ ປຶບ ຄືຄ່າໜ້ອຍກວ່າ 5 ນີ້ ຈະຂຶ້ນມາເປັນເສັງຕົກ. ຖ້າຫາກເກີນ 5 ຂຶ້ນໄປກໍຈະເປັນເສັງໄດ້ ນີ້ ຄືຕົວນີ້ຈະເປັນເສັງຕົກ ມັນຈະຊ່ວຍໃຫ້ເຮົາເບິ່ງຂໍ້ມູນໄດ້ງ່າຍຂຶ້ນ. ເຮົາມາເບິ່ງຕົວຢ່າງຕົວທີ 2 ໃນການນຳໃຊ້ if. ອັນນີ້ອາຈານຍົກຕົວຢ່າງເອົາການໄລ່ບິນຄ່າໄຟຟ້າ. ເຊິ່ງໃນບິນຄ່າໄຟຟ້າມັນກໍຈະມີການກຳນົດລາຄາໃນແຕ່ລະຫົວໜ່ວຍນີ້ 0 ຫາ 25 ກໍເປັນລາຄານີ້ 26 ຂຶ້ນໄປຫາ 150 ກໍຈະເປັນລາຄານີ້ 151 ຂຶ້ນໄປຫາ 300 ເປັນລາຄາອີກອັນໜຶ່ງ. ເຮົາມາເບິ່ງວິທີການສ້າງສູດຄຳນວນກັນເລີຍຕົວນີ້. ແມ່ນເຮົາຈະຄຳນວນຫາພະລັງງານໃຊ້ໃນເດືອນກ່ອນໃນແຕ່ລະຫ້ອງ ຄືໃນແຕ່ລະຫວ່າງຂໍ້ມູນນີ້ ຄື 0 ຫາ 25 ນີ້ 26 ຫາ 150 ນີ້. ໃຫ້ນັກຮຽນໄປຄລິກໃສ່ຫ້ອງຕົວນີ້ກ່ອນ ພະລັງງານໃຊ້ໃນເດືອນ 0 ຫາ 25 ນີ້ ປຶບ ພິມໃສ່ເທົ່າກັບ ພິມໃສ່ if. ຖ້າຫາກວ່າຫ້ອງຕົວນີ້ ພະລັງງານໃຊ້ໃນເດືອນ ຕົວໝາຍສີສົ້ມນີ້ ຫາກວ່າຕົວນີ້ຫາກໃຫຍ່ກວ່າ ຫຼື ເທົ່າກັບຕົວນີ້ 25 ກໍຄືໃຫຍ່ກວ່າ ຫຼື ເທົ່າກັບ 25 ນີ້ ເຮົາຈະໃຫ້ອອກຜົນລັບເປັນຫຍັງຕົວນີ້ ຈຸດ ແມ່ນເຮົາຈະໃຫ້ອອກຜົນລັບເປັນຢູ່ 25. ຄືຖ້າຫາກວ່າພະນັກງານສະເຫຼັ້ຽເດືອນຫາກໃຫຍ່ກວ່າ ຫຼື ເທົ່າກັບ 25 ເຮົາຈະໃຫ້ 25 ຈຸດ. ຖ້າຫາກວ່າມັນໜ້ອຍກວ່າເດ້ ບາດນີ້ ໜ້ອຍກວ່າ ຫຼື ໜ້ອຍກວ່າ 25 ແມ່ນເຮົາຈະໃຫ້ມັນເທົ່າກັບພະນັກງານສະເຫຼັ້ຽເດືອນຂອງຕົວນີ້ 75. ທ່ານຈະອະທິບາຍລາຍລະອຽດກ່ຽວກັບສູດກ່ອນ ຄືຕົວນີ້ຢູ່ ຕົວນີ້ if 15 ຕົວນີ້ພະນັກງານສະເຫຼັ້ຽເດືອນນີ້ ຂອງນີ້ ຫາກໃຫຍ່ກວ່າ ຫຼື ເທົ່າກັບ 25 ຜົນລັບທີ່ຈະໄດ້ກໍຄືໃຫ້ອອກຢູ່ເປັນ 25. ຖ້າຫາກວ່າ ຫາກໜ້ອຍກວ່າ 25 ຫຼືວ່າຕ່ຳກວ່າ 25 ລົງໄປ ຂອງຕົວນີ້ຫາກຕົວເລກມັນຕ່ຳກວ່າ 25 ຄື 24 23 22 ລົງໄປຮອດ 0 ນີ້ ກໍຄືຜົນລັບຕົວນີ້ໃຫ້ມັນອອກຢູ່ເທົ່າກັບພະນັກງານສະເຫຼັ້ຽເດືອນ. ເຮົາຈະມາຍົກຕົວຢ່າງເນາະ ຄືຕົວນີ້ ຖ້າເປັນ 12 ປຶບ ຕົວນີ້ ຂອງຕົວນີ້ຈະອອກ 12 ກວ່າ 25. ມາເບິ່ງການຄຳນວນໂຕຫ້ອງທີສອງ ຖ້າຫາກວ່າພະນັກງານສະເຫຼັ້ຽເດືອນເກີນ 25 ຂຶ້ນໄປ ຕົວຢ່າງຄືໃນນີ້ ໃນຂອບເຂດ 26 ຫາ 150 ນີ້ ກໍຄື 0 ຫາ 150 ຄືໃນນີ້ 0 ຫາ 150 ເຮົາຢາກໃຫ້ຜົນລັບອອກມາເປັນ 25 ກັບ 125 ຢູ່ນີ້ ຄືຫ້ອງສອງຫ້ອງນີ້ ຄືຫ້ອງນີ້ແມ່ນເຮົາໃສ່ສູດໄປແລ້ວ ຍັງແຕ່ຫ້ອງນີ້ບໍ່ທັນໄດ້ໃສ່. ໃຫ້ໃສ່ເທົ່າກັບ if ເປີດວົງເລັບ ອັນນີ້ເຮົາຈະເອົາພະນັກງານສະເຫຼັ້ຽເດືອນ H12 ນີ້ ແຕ່ວ່າໃນສູດນີ້ເຮົາຈະໃສ່ເປັນໜ້ອຍກວ່າ ຫຼື ເທົ່າກັບ 25 ຈຸດ 0 ກໍຄືໜ້ອຍກວ່າ 25 ແມ່ນໃຫ້ອອກ 0 ເຮົາຈະບໍ່ໃສ່ເປັນໃຫຍ່ກວ່າ. if ເງື່ອນໄຂທີສອງ ຖ້າຫາກວ່າພະນັກງານສະເຫຼັ້ຽເດືອນນີ້ຫາກໜ້ອຍກວ່າ ຫຼື ເທົ່າກັບ 150 ຄືຫ້ອງຕົວນີ້ 150 ຜົນລັບແມ່ນເຮົາຈະເອົາຫ້ອງພະນັກງານສະເຫຼັ້ຽເດືອນຕົວນີ້ H15 ນີ້ໄປລົບໃຫ້ 25 ມັນຄື 100 ໃຫ້ 25 ຕົວນີ້ H15 ລົບໃຫ້ 25 ເທົ່າກັບ 75. ໂຕຜົນລັບຕົວນີ້ 75 ມັນຈະອອກມາເປັນຫ້ອງທີສອງຕົວນີ້ ຄືຕົວເທິງມັນຈະອອກເປັນ 25 ຕົວທີສອງຈະອອກເປັນ 75 ກໍຄືໂປຣແກຣມ Excel ຈະກະຈາຍຄ່າໃຫ້ ຕົວເທິງ 25 ຕົວລຸ່ມ 75 ລວມກັນເປັນ 100. ຖ້າຫາກວ່າ ນອກຈາກເງື່ອນໄຂທີ່ເຮົາກຳນົດແລ້ວ ກໍຄືເກີນ 150 ຂຶ້ນໄປ ແມ່ນຈະໃຫ້ອອກເປັນ 125. ເວລາປິດວົງເລັບໃຫ້ນັກຮຽນສັງເກດ ຄືໃນຕົວຢ່າງນີ້ເຮົາຈະມີຢູ່ສອງເງື່ອນໄຂ ຄື if ສອງໂຕ ມັນຈະມີຢູ່ວົງເລັບສີດຳກັບວົງເລັບສີແດງນີ້. ເວລາເຮົາປິດ ເຮົາຈະຕ້ອງປິດສອງວົງເລັບເຊັ່ນດຽວກັນ. ເຮົາປິດປຶບ ໜຶ່ງ ສອງ ປຶບ ຕົວນີ້ ຖ້າເຮົາປິດບໍ່ຄົບ ມັນກໍຈະຂຶ້ນເປັນ error. ເຮົາມາຍົກຕົວຢ່າງຕົວນີ້ 100 ໂປຣແກຣມກໍຈະກະຈາຍຄ່າໃຫ້ ຄືຕົວນີ້ 25 ຕົວນີ້ 75 ຕົວນີ້ເປັນ 75. ຖ້າຫາກ 26 ກໍຄືຕົວເທິງຈະເປັນ 25 ຕົວລຸ່ມເປັນ 100 ປຶບ ລາຄາຂອງ 0 ຫາ 25 ຈະເປັນລາຄາໜຶ່ງ ລາຄາ 26 ຫາ 150 ກໍຈະເປັນລາຄາໜຶ່ງ. ເຮົາຈຶ່ງກະຈາຍຄ່າແບບນີ້. ຫ້ອງທີສາມ ຄື 151 ຫາ 300 ຫ້ອງທີສີ່ 301 ຫາ 400 ຫ້ອງທີຫ້າ 401 ຫາ 500 ກໍເຊັ່ນດຽວກັນ. ແລ້ວເຮົາຈະວາງເງື່ອນໄຂເພີ່ມຂຶ້ນໄປ. ນັກຮຽນສາມາດດາວໂຫຼດຕົວຢ່າງນຳອາຈານໄດ້ ຕົວນີ້ໄປສຶກສາເພີ່ມເຕີມ. ມາເບິ່ງໂຕວາງເງື່ອນໄຂໂຕສຸດທ້າຍ ຖ້າຫາກວ່າໃຫຍ່ກວ່າ 500 ຂຶ້ນໄປ ຫຼືວ່າໃຫຍ່ກວ່າ ຫຼື ເທົ່າກັບ 501 ນີ້ ອັນນີ້ສູດອາຈານສ້າງໄວ້ແລ້ວ. ໝວດນີ້ກໍຄືມີ if ໜຶ່ງ ສອງ ສາມ ສີ່ ຫ້າ ຕົວທີຫ້າ ຖ້າຫາກວ່າໜ້ອຍກວ່າ ຫຼື ເທົ່າກັບ 500 ກໍຄືໜ້ອຍກວ່າ 500 ລົງມາ ເຮົາຈະໃຫ້ເທົ່າກັບພະນັກງານສະເຫຼັ້ຽເດືອນນີ້ ໃຫ້ເປັນຄືຕົວນີ້ນີ້ 500 ນີ້. ຖ້າຫາກວ່າມັນໜ້ອຍກວ່າ ຫຼື ເທົ່າກັບ 500 ປຶບ ເຮົາຈະຕ້ອງກຳນົດຄ່າຕົວນີ້ໃຫ້ເປັນ 0 ເພາະວ່າເກີນ 500 ຂຶ້ນໄປ ຄືດັ່ງທີ່ຕົວນີ້ ຂໍ້ມູນເຮົານີ້ຄືໃຫຍ່ກວ່າ ຫຼື ເທົ່າກັບ 501. ຖ້າຫາກວ່າເກີນ 500 ຂຶ້ນໄປ ຄືຍົກຕົວຢ່າງຕົວນີ້ ເກີນ 500 ຍົກຕົວຢ່າງຄື 1000 ນີ້ ເຮົາຈະຕ້ອງເອົາ 1000 ໄປລົບໃຫ້ 500 ຄືແມ່ນ 500 ຕົວນີ້ ໂອເຄ ຕົວນີ້ ແມ່ນເອົາພະນັກງານສະເຫຼັ້ຽເດືອນໄປລົບໃຫ້ 500 ເຮົາຈະປິດວົງເລັບ ປຶບ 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 ແບບນີ້. ຕົວນີ້ຈະເຫຼືອຢູ່ແຕ່ 20 ຄືພະນັກງານສະເຫຼັ້ຽເດືອນ 520 ຈະເຫຼືອແຕ່ 20 ຕົວນີ້. ຖ້າແມ່ນ 725 ຕົວນີ້ກໍຈະແມ່ນເອົາ 725 ໄປລົບໃຫ້ 500 ຈະເຫຼືອເປັນ 225 ເປັນລັກສະນະແບບນີ້. ເວລາເຮົາຈະມາຄຳນວນ ພຽງແຕ່ເອົາຕົວນີ້ເທົ່າກັບພະນັກງານສະເຫຼັ້ຽເດືອນໄປຄູນໃຫ້ລາຄາຕົວນີ້ແຕ່ລະຫ້ອງ ຄລິກຕາມລົງມາ ເປັນແບບນີ້. ໂປຣແກຣມກໍຈະຄຳນວນໃຫ້ເປັນອັດຕະໂນມັດແບບນີ້. ຄ່າບຳລຸງຮັກສານີ້ເທົ່າໃດ? ສ່ວນຫຼຸດຈັກເປີເຊັນ? ຕາກອນຈັກເປີເຊັນ? ບວກກັນກໍຈະເປັນມູນຄ່າລວມແບບນີ້. ສາມ ໃນການໃຊ້ if ໃນນີ້ອາຈານຈະຍົກຕົວຢ່າງການຄິດໄລ່ກ້ອນເງິນເດືອນ. ເຮົາຈະມີຕາຕະລາງຂັ້ນຂອງເງິນເດືອນແບບນີ້. ກ່ອນທີ່ນັກຮຽນຈະໄປໃສ່ສູດໃນການຄິດໄລ່ໃນ Excel ແມ່ນເຮົາຈະມາທຳຄວາມເຂົ້າໃຈກ່ຽວກັບການຄິດໄລ່ຢູ່ນອກກ່ອນ ໂດຍໃຊ້ແຕ່ຄິດໄລ່. ເຮົາຈະມາເບິ່ງໂຕຂັ້ນເງິນເດືອນນີ້ກັບພື້ນຖານການຄິດໄລ່. ຄືຍົກຕົວຢ່າງໂຕນີ້ 0 ຫາ 1,300,000 ນີ້ ພື້ນຖານການຄິດໄລ່ຈະອອກຢູ່ 1,300,000. ຍ້ອນຫຍັງຈຶ່ງອອກວ່າ 1,300,000? ຍ້ອນວ່າເຮົາເອົາ 1,300,000 ໄປລົບໃຫ້ສູນ ຈຶ່ງຈະອອກເປັນໂຕນີ້ ພື້ນຖານການຄິດໄລ່ 1,300,000. ມາເບິ່ງຫ້ອງທີສອງ ຖ້າວ່າເກີນ 1,300,000 ຂຶ້ນໄປ ຫາ 5,000,000 ນີ້ ຈະອອກເປັນ 3,700,000. ຍ້ອນວ່າເຮົາເອົາ 5,000,000 ນີ້ໄປລົບໃຫ້ໃນມື້ນີ້ຄື 1,300,000. ຫ້ອງທີສາມ ຖ້າຫາກວ່າ 5,000,000 ຫາ 15,000,000 10,000,000 ຍ້ອນວ່າເອົາ 10 ໄປລົບໃຫ້ 5 ຈະອອກເປັນ 10,000,000 ນີ້ ອອກເປັນພື້ນຖານການຄິດໄລ່. ຢູ່ໃນຂັ້ນຂອງເງິນເດືອນນີ້ຈະມີຢູ່ຫ້າຂັ້ນ ສະແດງວ່າເຮົາຈະໃສ່ if ຢູ່ຫ້າ if ກໍຄືຕ້ອງໄດ້ວາງເງື່ອນໄຂໄວ້ຢູ່ຫ້າເງື່ອນໄຂ. ຢູ່ໃນນີ້ແມ່ນອາຈານໄດ້ສ້າງສູດໄວ້ແລ້ວ ມີແຕ່ອາຈານຈະອະທິບາຍໄປແຕ່ລະສູດແຕ່ລະ if ເພື່ອບໍ່ເປັນການເສຍເວລາ. ມາເບິ່ງໂຕເງື່ອນໄຂໂຕທີໜຶ່ງກ່ອນນີ້ ໂຕຂອບເຂດໂຕ 1,300,000 ນີ້ ຄືໃນນີ້ເຮົາຈະໃສ່ເປັນເງິນເດືອນພື້ນຖານ ຄືເງິນເດືອນນີ້ຢູ່ B8 ຢູ່ໃນຂອບເຂດໂຕນີ້ 1,300,000 ນີ້ ແມ່ນນ້ອຍກວ່າ ຫຼື ເທົ່າກັບ 1,300,000 ໃຫ້ຈຸດເທົ່າກັບ 1,300,000 ກໍຄືເປັນພື້ນຖານການຄິດໄລ່ 1,300,000 ໂຕນີ້. ມາເບິ່ງໂຕທີສອງ ໂອເຄ ໂຕທີສອງ ຫ້ອງທີສອງນີ້ ຄືໂຕນີ້ ຖ້າຫາກວ່າເງິນເດືອນພື້ນຖານຫາກນ້ອຍກວ່າ ຫຼື ເທົ່າກັບ 5,000,000 ຄືໂຕເບື້ອງນີ້ນີ້ ເຮົາຈະໃຫ້ອອກຢູ່ຜົນລັບ ກໍຄືເອົາເງິນເດືອນພື້ນຖານໄປລົບໃຫ້ 1,300,000 ໂຕນີ້ ກໍຈະອອກມາເປັນນີ້ ຍົກຕົວຢ່າງຄື 3,700,000 ນີ້. ແລ້ວມາເບິ່ງຫ້ອງໂຕທີສາມ ເງື່ອນໄຂໂຕທີສາມ ຖ້າຫາກວ່າເງິນເດືອນພື້ນຖານຫາກນ້ອຍກວ່າ ຫຼື ເທົ່າກັບ 15,000,000 ຄື 15,000,000 ລົງມານີ້ ຫາ 5,000,000 ຈະແມ່ນເອົາເງິນເດືອນພື້ນຖານໄປລົບໃຫ້ 5,000,000 ກໍຄືຫ້ອງໂຕນີ້ ເຮົາຈະໄດ້ຜົນລັບຢູ່ 10,000,000 ເຊິ່ງຄ່າຕົວເລກໂຕນີ້ແມ່ນຈະປ່ຽນໄປຕາມເງິນເດືອນພື້ນຖານເຮົານີ້. ມາເບິ່ງເງື່ອນໄຂໂຕທີສີ່ ຫ້ອງທີສີ່ ກໍຄື ຖ້າວ່າເງິນເດືອນພື້ນຖານນ້ອຍກວ່າ ຫຼື ເທົ່າກັບ 25,000,000 ລົງມາ ເຮົາຈະໃຫ້ເງິນເດືອນພື້ນຖານໄປລົບໃຫ້ 15,000,000 ໂຕນີ້ ເພື່ອຜົນລັບຈະໄດ້ເປັນ 10,000,000 ເພາະວ່າເອົາ 25 ໄປລົບໃຫ້ 15 ຈະອອກຢູ່ 10. ມາເບິ່ງເງື່ອນໄຂໂຕສຸດທ້າຍ ຖ້າຫາກວ່າເງິນເດືອນພື້ນຖານຫາກນ້ອຍກວ່າ ຫຼື ເທົ່າກັບ 65,000,000 ລົງມາ ປຶບ ແບບນີ້ ເຮົາຈະຕ້ອງໄປລົບໃຫ້ 25,000,000 ກໍຄືເອົາເງິນເດືອນພື້ນຖານໄປລົບໃຫ້ 25,000,000 ໄປລົບໃຫ້ 25,000,000 ໂຕນີ້ ແລະ ໂຕເງື່ອນໄຂສຸດທ້າຍນີ້ ເຮົາຈະບໍ່ໃສ່ if ກໍຄືໃສ່ຈຸດໄປ. ຖ້າຫາກວ່າເງິນເດືອນພື້ນຖານຫາກເກີນ 15,000,000 ຂຶ້ນໄປ ເຮົາຈະຕ້ອງເອົາເງິນເດືອນພື້ນຖານມາລົບໃຫ້ 65,000,000. ຍົກຕົວຢ່າງຄື 66,000,000 ນີ້ ເຮົາຈະເອົາ 66 ໄປລົບໃຫ້ 65,000,000 ຈະໄດ້ຢູ່ພື້ນຖານຄິດໄລ່ແມ່ນ 1,000,000 ກີບ ປຶບ ຈະອອກຢູ່ຫ້ອງນີ້. ແລ້ວກໍແມ່ນກົດ Enter ເຮົາລອງຄລິກໄປລາກລົງມານີ້ ປຶບ ພື້ນຖານຄິດໄລ່ຈະອອກມາແບບນີ້ ຄືເງິນເດືອນ 1,300,000 ຈະອອກພື້ນຖານຄິດໄລ່ 1,300,000 ແບບນີ້. 5,000,000 ກໍຈະອອກເປັນ 3,700,000 15 ກໍຈະອອກເປັນ 10 ຕາມຂັ້ນເງິນເດືອນທີ່ມີຕາຕະລາງຢູ່ໃນນີ້. ເຮົາມາທົດລອງປ່ຽນຫ້ອງນີ້ເບິ່ງ ຕົວຢ່າງເງິນເດືອນ 4,000,000 ກີບ ອັນນີ້ກໍຈະອອກພື້ນຖານຄິດໄລ່ 2,700,000 ແບບນີ້. ໂປຣແກຣມຈະຮູ້ໄດ້ວ່າຢູ່ໃນຂອບເຂດຂອງໂຕນີ້ ກໍຄື 1,300,000 ຫາ 5,000,000 ນີ້ ແມ່ນໂຕນີ້ if ໂຕທີສອງນີ້ ແມ່ນໝາຍຄວາມວ່າເອົາ 4,000,000 ໄປລົບໃຫ້ 1,300,000 ຈະອອກເປັນ 2,700,000. ຖ້າຫາກວ່າ 6,500,000 ແບບນີ້ ໂປຣແກຣມຈະຮູ້ວ່າຢູ່ໃນເງື່ອນໄຂໂຕທີສາມ ກໍຄືໂຕນີ້ ໂຕນີ້ ໂຕທີສາມ ແມ່ນເອົາ 6,500,000 ໄປລົບໃຫ້ 5,000,000 ຈະອອກເປັນພື້ນຖານຄິດໄລ່ 1,500,000. ຕໍ່ໄປເຮົາໄປເບິ່ງວິທີການໃສ່ if ກັບອັດຕາອາກອນນີ້ເປັນເປີເຊັນ. ອັດຕາອາກອນແມ່ນເຮົາຈະບໍ່ພິມໃສ່ ຄືເຮົາຈະຕັ້ງໃສ່ if ໂດຍທີ່ວ່າໃຫ້ if ດຶງຄ່າມາເປັນອັດຕະໂນມັດເລີຍ. ໃນນີ້ອາຈານສ້າງສູດໄວ້ແລ້ວ ມີແຕ່ຈະອະທິບາຍເພີ່ມເຕີມໃນນີ້. ຄືຕົວຢ່າງເງື່ອນໄຂທີໜຶ່ງນີ້ ຖ້າຫາກວ່າເງິນເດືອນພື້ນຖານຫາກນ້ອຍກວ່າ ຫຼື ເທົ່າກັບ 1,300,000 ເຮົາຈະໃຫ້ອອກຢູ່ 0% ຕາມຕາຕະລາງໂຕນີ້. ແລະ ເງື່ອນໄຂທີສອງ ຖ້າຫາກວ່າເງິນເດືອນພື້ນຖານນ້ອຍກວ່າ ຫຼື ເທົ່າກັບ 5,000,000 ແມ່ນຈະໃຫ້ເທົ່າກັບ 5% ແບບນີ້. ຫຼັງຈາກເຮົາສ້າງແລ້ວກໍແມ່ນຄລິກລາກອອກມາ. ກໍຈະໄດ້ເປັນແບບນີ້. ເຮົາມາທົດລອງປ່ຽນເບິ່ງເນາະ ໃນນີ້ ຄືຍົກຕົວຢ່າງ ເຮົາປ່ຽນເປັນ 4,500,000 ກໍຈະອອກເປັນ 5%. ໂປຣແກຣມຈະຮູ້ວ່າຢູ່ໃນຂອບເຂດຕົວນີ້ ກໍຄື 1,500,000 ຫາ 5,000,000 ນີ້ ຈະອອກຢູ່ 5% ອອກຢູ່ນີ້. ຫຼັງຈາກເຮົາໄດ້ຄລິກໃນພື້ນຖານລົງມາ ຄລິກລົງມາແບບນີ້. ຕໍ່ໄປເຮົາມາເບິ່ງວິທີການຄິດໄລ່ອາກອນແຕ່ລະຂັ້ນນີ້ ແມ່ນເຮົາຈະເອົາການຄິດໄລ່ໄປຄູນໃຫ້ອັດຕາອາກອນ ກໍຈະອອກມາເປັນນີ້. ຄລິກລາກລົງມາແບບນີ້ ປຶບ ຈະໄດ້ແບບນີ້. ວິທີການສ້າງສູດສຳລັບອາກອນສະສົມ. ໃນອາກອນສະສົມແມ່ນອາຈານສ້າງສູດໄວ້ແລ້ວ ຄືຕົວນີ້. ມາເບິ່ງຄືຕົວນີ້ນີ້ ຖ້າຫາກວ່າອັດຕາອາກອນຫາກເປັນ 0% ກໍຈະເທົ່າຢູ່ 0 ກີບ. ນີ້ຄື D11 ນີ້ເປັນອັດຕາອາກອນ. ຖ້າຫາກວ່າ D11 ຫາກເທົ່າກັບ 5% ເທົ່າ 0 ຄືກັນ ຕາມຕາຕະລາງເງິນເດືອນ. ຖ້າຫາກວ່າ D11 ຫາກເທົ່າກັບ 10% ຕົວນີ້ ຄືອາກອນສະສົມນີ້ເນາະ ຈະເທົ່າກັບຢູ່ຕົວນີ້ແມ່ນ 185,000 ກີບນີ້. ແມ່ນນັກຮຽນສາມາດດາວໂຫຼດຊາບເພີ່ມຕື່ມເນາະ. ພາຍຫຼັງທີ່ວ່າເຮົາໄດ້ພື້ນຖານການຄິດໄລ່ອັດຕາອາກອນ, ອາກອນແຕ່ລະຂັ້ນ, ອາກອນສະສົມ, ເຮົາກໍຈະມາຄິດໄລ່ອາກອນທັງໝົດ. ອາກອນທັງໝົດກໍແມ່ນເອົາອາກອນແຕ່ລະຂັ້ນບວກໃຫ້ອາກອນສະສົມນີ້ ກໍຈະອອກເປັນອາກອນທັງໝົດແບບນີ້. ເງິນເດືອນທີ່ໄດ້ຮັບຕົວຈິງແມ່ນຈະເທົ່າກັບຕົວນີ້ ກໍຄືເອົາເງິນເດືອນພື້ນຖານນີ້ ຕົວເງິນເດືອນນີ້ ໄປລົບໃຫ້ອາກອນທັງໝົດ ເຮົາກໍຈະໄດ້ເປັນເງິນເດືອນທີ່ໄດ້ຮັບຈິງແບບນີ້. ຄລິກຕົວລາກເຂົ້າມາປຶບ ຄືຍົກຕົວຢ່າງໃນນີ້ ເງິນເດືອນພື້ນຖານເຮົາທັງໝົດແມ່ນ 204,300,000 ນີ້ ແສນ ແຕ່ວ່າເງິນເດືອນທີ່ໄດ້ຮັບຕົວຈິງ ກໍຄືເງິນທີ່ຈ່າຍຕົວຈິງແມ່ນ 176,000,000 ຈະເສຍອາກອນຢູ່ທີ່ 27,815,000. ສິ່ງທີ່ນັກຮຽນໄດ້ຮຽນໃນພາກທີ 2 ການນຳໃຊ້ Microsoft Excel EP ທີ 7 ຟັງຊັນພື້ນຖານທົ່ວໄປຕອນທີ 2 ແມ່ນນັກຮຽນໄດ້ຮຽນກ່ຽວກັບການນຳໃຊ້ສູດ if ຄືອາຈານໄດ້ຍົກຕົວຢ່າງກ່ຽວກັບການໄລ່ຄະແນນນັກຮຽນ ຄືເສັງຕົກເສັງໄດ້. ຍົກຕົວຢ່າງທີ 2 ແມ່ນການຄິດໄລ່ພະນັກງານສະເລ່ຍເດືອນໃນບິນຄ່າໄຟຟ້າ. ແລະ ຕົວຢ່າງທີ 3 ແມ່ນອາຈານໄດ້ພາຄິດໄລ່ຂອງເງິນເດືອນ ໃນນັ້ນຈະມີພື້ນຖານການຄິດໄລ່ ມີອັດຕາອາກອນ ແລະ ມີອາກອນສະສົມ ຕົວນີ້ເນາະ ໂດຍການໃຊ້ສູດ if. ຂໍຂອບໃຈທຸກທ່ານ ພົບກັນ ຂໍຂອບໃຈທຸກທ່ານ ພົບກັນ EP ຕໍ່ໄປ.